ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສະບາຍດີ FC ທຸກຄົນ. ສະບາຍດີຍາມເຊົ້າໆ ຕອນນີ້ກໍເວລາ 9 ໂມງເຊົ້າເນາະທຸກຄົນ ຊິເຂົ້າທ່ຽງໆແລ້ວ. ສຳລັບວັນນີ້ພວກເຮົາກໍບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ ຍັງຢູ່ບ້ານນີ້ແຫຼະ ເພາະວ່າຕອນແລງນີ້ເຂົາຊິກຽມຈັດງານດອງອີກເນາະ ໃນບ້ານເຮົາເນາະ. ເຮົາກໍຖືກຊ່ອຍງານ ກໍເລີຍບໍ່ໄດ້ໄປເຂົ້າປ່າເນາະ ຫຼືວ່າບໍ່ໄດ້ໄປເສຍຫຍ້າໄຮ່. ຕອນແລງນີ້ເຮົາຊິຂົ້ວອັນນັ້ນ ຊີ້ນໝູ ຫຼືວ່າຊີ້ນໄກ່ເນາະ ເພາະວ່າທາງອັນນັ້ນ ຝ່າຍເຈົ້າບ່າວ ແລະກະເຈົ້າສາວນີ້ ເຮົາຖືກຊ່ວຍທັງສອງຄອບຄົວເລີຍເນາະ. ເວລາເຂົາເຈົ້າຊື້ອັນນັ້ນ ຊີ້ນໝູ ຫຼືວ່າຊີ້ນໄກ່ນີ້ ເຮົາເປັນຜູ້ເຮັດ ເປັນຜູ້ບໍລິຫານເນາະ. ເຮົາຊ່ວຍຄອບຄົວເຂົາເຈົ້າ ແລະກະເຮົາກະໄດ້ປະກອບສ່ວນ ໂດຍສະເພາະນີ້ແມ່ນເງິນເນາະ ເຂົາເກັບ ຄົນທີ່ຊ່ວຍງານຫັ້ນ ເຂົາເກັບແບບວ່າຄອບຄົວໜຶ່ງນີ້ 200,000 ເນາະ. ລັກສະນະເຂົາຂໍຫັ້ນແຫຼະ ເພາະວ່າຊ່ວງເຂົາມີງານເນາະ ເຂົາກໍຕ້ອງຂໍຄົນໃນໝູ່ບ້ານຫັ້ນເນາະ ແບບວ່າຍາດຕິພີ່ນ້ອງເຂົາຂໍຄວາມຊ່ວຍເຫຼືອ ຄອບຄົວໜຶ່ງຊ່ວຍໃຫ້ 100,000 ຫຼືວ່າ 200,000 ບໍ່ຕ່າງຫຍັງຈາກງານຂອງພວກເຮົານີ້ແຫຼະ. ງານທີ່ເຮົາເຮັດເບື້ອງອັນນັ້ນ ນ້ອງຍິງຫັ້ນເນາະ ເຮົາກໍໄດ້ຂໍນຳຍາດຕິພີ່ນ້ອງຄືກັນເນາະ ບອກໃຫ້ເຂົາເຈົ້າມາຊ່ອຍງານ ແລ້ວກະມີການປະກອບສ່ວນພ້ອມເນາະ ບໍ່ວ່າຈະເປັນເຂົ້າປາອາຫານ ຫຼືວ່ານ້ຳຕາວເຫຼົ້າເນາະ. ແລ້ວການປະກອບສ່ວນທີ່ເຂົາເນັ້ນໃຫ້ແຕ່ລະຄອບຄົວຕ້ອງປະກອບນີ້ແມ່ນເງິນເນາະ ຕ້ອງປະກອບໃຫ້ຄອບຄົວລະ 200,000 ຫຼືວ່າແສນປາຍເນາະ ອີງຕາມເຂົາກຳນົດຫັ້ນແຫຼະ. ງານອັນນີ້ນີ້ແມ່ນມື້ອື່ນຮອດ ງານນີ້ງານລະຫວ່າງພໍ່ເຖົ້າກັບລູກເຂີຍ ຫຼັງຈາກເຂົາແຕ່ງງານກັນໄປປະມານ 2 ຫາ 3 ປີເນາະ. ຄືຕອນນີ້ກະທາງອັນຄອບຄົວຂອງອັນເຈົ້າບ່າວ ຫຼືວ່າເຈົ້າສາວນີ້ມີລູກແລ້ວ ມີລູກແລ້ວໜຶ່ງຄົນ. ມີງານນີ້ເກີດຂຶ້ນມາ ເປັນງານຄັ້ງທີສອງ. ງານຄັ້ງທີສອງນີ້ນີ້ແມ່ນສຳເລັດສົມບູນເລີຍເນາະ ບໍ່ວ່າຈະເປັນຄ່າດອກຄ່າດອງທີ່ເຂົາຍັງຕິດໜີ້ກໍຕ້ອງສົ່ງເບິດລະອຽດເລີຍເນາະ ສົ່ງຄືນເນາະ. ອັນໃດທີ່ຕິດໜີ້ກໍຕ້ອງຈຳເປັນຕ້ອງສົ່ງເນາະ ປະບໍ່ໄດ້ ເພາະວ່າມັນໃຫ້ມັນແລ້ວຮີດແລ້ວຄອງເລີຍເນາະ. ຊ່ວງເຂົາຂໍ ຫຼືວ່າເຂົາເອົາຄ່າດອງທຳອິດຫັ້ນ ເຮົາສາມາດຕິດໜີ້ໄດ້ ແຕ່ວ່າເມື່ອຮອດອັນງານຄັ້ງທີສອງນີ້ ນີ້ຕ້ອງສົ່ງເບິດ ສົ່ງເບິດທຸກຢ່າງ. ແລ້ວສຳລັບໃນຄລິບນີ້ກໍບໍ່ມີຫຍັງມາກມາຍ ຊິມາຖາມມາສຳພາດນ້ອງແຍກນີ້ແຫຼະເນາະ ເພາະວ່ານ້ອງແຍກຢູ່ບ້ານກໍບໍ່ອຸ່ນອຽນປານໃດ ຕາມເຮົາສັງເກດເບິ່ງ ນ້ອງແຍກກໍວ່າຢາກໄປເຮັດວຽກເຮັດງານເນາະ. ກໍເລີຍຢາກຖາມຄວາມຮູ້ສຶກນ້ອງແຍກຕອນນີ້ກ່ອນເນາະ. ປ່ຽນຊົງຜົມໃໝ່ແລ້ວເດ້ນີ້ ແຕ່ວ່າທາງໜ້ານີ້ຍັງຄືເກົ່າ ເພາະວ່າເຮົາຕັດອອກບໍ່ຍາວທາງໜ້ານີ້. ປົກກະຕິນີ້ຜົມຍາວປານນີ້ ສ່ຳນີ້ເນາະ ມັນຈຸໃສ່ຕາເລີຍ ແຕ່ວ່າເຮົາຕັດອອກ. ສ່ວນທາງຫຼັງນີ້ສັ້ນໆແລ້ວ ທາງຫຼັງ ເຮົາຕັດແຕ່ທາງຫຼັງສັ້ນ ທາງໜ້ານີ້ຍາວ. ຜົມຊື່ທີ່ເຂົາເຈົ້າໄປເຮັດຢູ່ຮ້ານນີ້ ຊື່ດີ ແລ້ວກະແຂງໆໜ້ອຍໜຶ່ງ. ແຕ່ຄວາມຈິງຜົມນ້ອງແຍກກໍບໍ່ໄດ້ກູດປານໃດດອກ ບໍ່ໄດ້ກູດ ກໍສ່ຳຜົມຂ້ອຍນີ້ແຫຼະ ບໍ່ກູດ. ແຕ່ວ່າຢາກໄດ້ມັນຊື່ເລຍລອກ ກໍຕ້ອງໄດ້ໄປລີດແບບນີ້ ມັນຈຶ່ງຊື່ເນາະ. ສ່ຳຜົມເຮົານີ້ກໍບໍ່ກູດ ຖືວ່າຜົມຊື່ແລ້ວສ່ຳນີ້. ຖ້າວ່າຜູ້ໃດແບບຜົມກູດນີ້ ເຂົາຢາກໄດ້ຜົມຊື່ ຕ້ອງໄດ້ໄປລີດ ຄືຢູ່ບ້ານເຮົາ ສ່ວນຫຼາຍໄວໜຸ່ມເນາະ ບໍ່ວ່າຈະເປັນຜູ້ບ່າວຜູ້ສາວ ເວລາເຂົາລົງໄປເຮັດວຽກເຮັດງານນຳບໍລິສັດ ເຂົາໄດ້ເງິນ ເຂົາກໍພາກັນໄປລີດຢູ່ຮ້ານ ເພື່ອໃຫ້ຜົມມັນຊື່. ແລ້ວຜູ້ໃດແບບຜົມຊື່ນີ້ ຢາກໄດ້ຜົມກູດອີກ ແນວນັ້ນໃດເນາະ. ເພາະວ່າ ຄິດແຕ່ລະຄົນມັນກະບໍ່ຄືກັນ. ຜູ້ໃດແບບຮູ້ສຶກວ່າຜົມຕົວເອງຊື່ກໍຢາກໄດ້ໂຕກູດອີກ, ຜູ້ໃດຜົມກູດກໍຢາກໄດ້ໂຕຊື່ອີກ, ຢາກປ່ຽນກັນໄປແນວນັ້ນເນາະ. ເອົາ ບໍ່ຊັກຊ້າເສຍເວລາ ເຮົາຊິຖາມນ້ອງແຍງເລີຍຊະເນາະ. ການເຮັດວຽກເຮັດງານເນາະ ແນວໃດນ້ອງແຍງ ຊິໄປບໍ່? ບໍ່ຮູ້ແຫຼະ. ຖ້າຂ້ອຍຊິໄປກະວິດເຮົາຊັກເຂົ້ານີ້ແຫຼະ. ອໍ ວິດເຮົາຊັກເຂົ້າໄຮ່ແລ້ວເນາະ ນ້ອງແຍງຊິໄປເນາະ. ແມ່ນ. ຊິໄປບ່ອນໃດອີກ? ບ່ອນເກົ່າ ຫຼືວ່າໄປບໍລິສັດໃໝ່? ບໍ່ຮູ້ແຫຼະ ບ່ອນມີຄົນບ້ານເຮົາຢູ່ແຫຼະ ເຮົາໄປຢູ່. ອໍ ໄປຢູ່ບ່ອນມີຄົນໃນບ້ານເຮົາຢູ່ເນາະ. ຖ້າວ່າບ່ອນບໍ່ມີຄົນບ້ານເຮົາຢູ່ເປັນຈັ່ງໃດ? ມັນບໍ່ມ່ວນ ເຮົາບໍ່ມີຄົນຊິເວົ້າຊິອັນນັ້ນ. ອໍ ແບບວ່ານ້ອງແຍງກໍບໍ່ຄ່ອຍໄດ້ຮູ້ເບິດພາສາກາງເນາະ. ຖ້າວ່າໄປຢູ່ບໍລິສັດອື່ນ ແບບວ່າມີແຕ່ຄົນທາງອື່ນທາງໄກເນາະ ແບບບໍ່ມີຄົນທາງບ້ານເຮົານີ້ ອາດຈະຍາກໜ້ອຍໜຶ່ງເນາະ. ເລື່ອງເຮົາເວົ້ານີ້ນ້ອງແຍງຟັງໄດ້ເບິດ ແຕ່ວ່ານ້ອງແຍງຊິເວົ້າອອກມານີ້ອາດຈະບໍ່ໄດ້ເນາະ ເວົ້າບໍ່ໄດ້ເນາະ. ຄືກັນແບບອັນນັ້ນ ພາສາໄທເນາະ ພາສາໄທ ເຂົາເວົ້ານີ້ເຮົາຟັງອອກເບິດເນາະ ແລ້ວກະເຮົາພິມໃນໂທລະສັບນີ້ເຮົາພິມໄດ້ ແຕ່ວ່າເຮົາຂຽນກັບມືນີ້ບໍ່ໄດ້ເນາະ ແນວນັ້ນເນາະ. ພິມກັບໂທລະສັບນີ້ໄດ້ ເພາະວ່າເຮົາເຄີຍຫຼິ້ນໂທລະສັບນີ້ ເຮົາຮູ້ຈັກເນາະ ໄດ້ພາສາໄທ. ແຕ່ວ່າພາສາຫວຽດ ຫຼືວ່າໜັງສືຫວຽດນີ້ ເຮົາຂຽນນີ້ໄດ້ແນ່ນອນ ຂຽນໄດ້ ເພາະວ່າຈະເປັນເຂົາເຈົ້າອ່ານເຮົາຂຽນ ແບບວ່າລັກສະນະຂຽນຖ້ວຍ ຂຽນໄດ້ ເພາະວ່າເຮົາກໍໄດ້ຮຽນໄດ້ສຶກສາໄປແລ້ວເນາະ ສຳລັບໜັງສືໄດ໋. ແລ້ວກະພາສາເນາະ ພາສາຫວຽດ ຕອນນີ້ກໍອາດຈະຫຼົງໆລືມໆແດ່ ບາງຄຳ ແບບວ່າຄຳທີ່ເຮົາບໍ່ຄ່ອຍໄດ້ໃຊ້ປານໃດນີ້ອາດຈະລືມ ແຕ່ວ່າຄຳທີ່ແບບວ່າພາສາຕະຫຼົກຕະຫຼາດນີ້ອາດຈະເວົ້າໄດ້ຢູ່ເນາະ ເວົ້າໄດ້. ການໄປການມາຢູ່ປະເທດຫວຽດກໍໜ້າຈະບໍ່ມີບັນຫາ ຄັນຊິໄປທ່ອງທ່ຽວນະ ພາສານີ້ຮູ້ຢູ່. ແລ້ວກະພາສາແບບທາງດ້ານການເມືອງ ສັບການເມືອງນີ້ ເຮົາອາດຈະບໍ່ຮູ້ເບິດເນາະ ບໍ່ຮູ້ເບິດ. ເຮົາໄປຢູ່ 5 ປີຢູ່ຫວຽດ ແຕ່ວ່າກະບໍ່ຄ່ອຍໄດ້ເວົ້າຕະຫຼອດພາສາຫວຽດເນາະ. ມັນເປັນບາງຊ່ວງ ເວລາເຮົາຂຶ້ນຮຽນ ຫຼືວ່າອອກໄປຫຼິ້ນນຳໝູ່ນຳຄູ່ຫັ້ນ ເຮົາຈຶ່ງເວົ້າເນາະ. ແຕ່ຕອນນີ້ກະດົນແລ້ວເຮົາບໍ່ໄດ້ເວົ້າ ຮູ້ສຶກວ່າລືມໆແລ້ວບາງຄຳເນາະທຸກຄົນ. ບໍ່ຕ່າງຫຍັງກັບພາສາລາວຄືກັນ ຖ້າວ່າເຮົາບໍ່ເຄີຍເວົ້າ ອາດຈະລືມ ຫຼືວ່າເວລາເວົ້າຂຶ້ນມານີ້ເກະໆກະໆເນາະ ມັນເປັນຈັ່ງຊັ້ນ. ແລ້ວທ້າຍເດືອນ 4 ເດືອນ 5 ນີ້ແມ່ນເຮົາຊັກເຂົ້າໜ້າຈະແລ້ວ. ແລ້ວນ້ອງແຍງມີແຜນຢາກໄປກັບໃຜແດ່ໃນບ້ານເຮົາ? ກໍຫຼາຍຄົນແຫຼະ ເຮົາຢາກໄປ. ຫຼາຍຄົນ. ມີເພື່ອນທີ່ສະໜິດໄປບໍ່? ມີ. ອໍ ມີເນາະ. ຖ້າສົມມຸດວ່າເວລານ້ອງແຍງໄປຢູ່ບໍລິສັດຫັ້ນ ໄປເຮັດວຽກຢູ່ຫັ້ນ ຄົນມັນເຕັມຕາມຈຳນວນເຂົາຕ້ອງການ. ສົມມຸດນ້ອງແຍງນີ້ຖືກໄປຢູ່ບໍລິສັດອື່ນອີກ ບໍ່ໄດ້ໄປຢູ່ກັບອັນຄົນໃນບ້ານເຮົາ ບ້ານດຽວກັນ ນ້ອງແຍງຊິເຮັດຈັ່ງໃດ? ກໍບໍ່ຮູ້ແຫຼະ. ຢູ່ໄດ້ບໍ່ນຳຄົນອື່ນ ແບບວ່າໂດຍບໍ່ຕ້ອງຢູ່ກັບບ້ານເຮົາເອງນະ? ກໍບໍ່ຮູ້ແຫຼະ ເຮົາບໍ່ເຄີຍຢູ່ຜູ້ດຽວ. ອໍ ບໍ່ຮູ້ເນາະ. ອັນເລື່ອງນັ້ນ ອັນນ້ອງແຍງບໍ່ຕ້ອງຢ້ານເນາະ ຕ້ອງຢ້ານ. ເຖິງວ່າບໍ່ມີຄົນບ້ານເຮົາກໍຕາມ ບໍ່ຕ້ອງຢ້ານ. ຄັນໄປຢູ່ບໍລິສັດອື່ນ ແບບວ່າບໍ່ມີຄົນບ້ານເຮົາ ນ້ອງແຍງແຮ່ງຊິອັນນັ້ນ ຮູ້ພາສາກາງໄດ້ດີອີກ. ເພາະວ່ານ້ອງແຍກກໍບໍ່ໄດ້ເວົ້າພາສາເຮົາໃດ໋ ພາສາຊົນເຜົ່າເຮົາ ເວົ້າພາສາກາງນຳເຂົາເຈົ້າ ເວົ້າໄດ້. ມັນເປັນຂໍ້ດີອີກ ຖ້າວ່ານ້ອງແຍກຢູ່ກັບຄົນໃນບ້ານເຮົາເອງ ຢູ່ນຳກັນກໍເວົ້າແຕ່ພາສາເຮົາເນາະ ແລ້ວຫັ້ນພາສາກາງຫັ້ນບໍ່ໄດ້ຮູ້ໃນບາດນີ້. ເພາະສະນັ້ນ ຖ້ານ້ອງແຍກກ້າຕັດສິນໃຈ ບໍ່ຕ້ອງຢູ່ນຳຄົນບ້ານເຮົາເອງ ໄປຢູ່ບໍລິສັດແບບວ່າຄົນທາງອື່ນ ຄົນທາງອື່ນທາງໄກເຂົາມາຢູ່ນຳກັນຢູ່ຫັ້ນ ນ້ອງແຍກອາດຊິຮູ້ພາສາລາວ ຫຼືວ່າພາສາກາງໄດ້ດີ ເພາະວ່າຢູ່ນຳເຂົານີ້ຕ້ອງເວົ້າພາສາກາງເທົ່ານັ້ນເນາະ. ຖ້າວ່າຢູ່ນຳບ້ານເຮົາເອງນີ້ ບໍ່ມີວັນແລະຊິຮູ້ເນາະ ຊິເວົ້າກໍບໍ່ໄດ້ນຳເຂົາ. ຄືອ້າຍນີ້ແຫຼະ ໄປຢູ່ຫວຽດ ກໍບໍ່ມີຄົນທີ່ແບບຮູ້ຈັກກັນ ໄປທຳອິດ. ປົກກະຕິຫັ້ນ ທາງໂຮງຮຽນທີ່ຂ້ອຍຮຽນນີ້ແມ່ນ 11 ຄົນ ຖືກສົ່ງໄປຮຽນນຳກັນ ແຕ່ວ່າເມື່ອຮອດພຸ້ນນີ້ເຮົາແຍກກັນໄປເນາະ ແຍກແບບວ່າໄປຮຽນຄົນລະສາຍຫັ້ນນະ ບໍ່ໄດ້ຢູ່ນຳກັນ ກໍເລີຍຢູ່ແຕ່ນຳຄົນອື່ນເທົ່ານັ້ນ ແບບຄົນທີ່ເຮົາບໍ່ຮູ້ຈັກເລີຍເນາະ ຢູ່ນຳກັນ. ເມື່ອເຮົາຢູ່ໄປດົນໆ ມັນກໍມີໝູ່ເອງ ມີໝູ່ມີຄູ່ເລີຍຢູ່ຫັ້ນ ບໍ່ຕ້ອງຫາດອກໝູ່ຄົນແຖວບ້ານເຮົາ ຄົນທີ່ຮູ້ຈັກ. ເຮົາໄປຢູ່ບ່ອນໃດບ່ອນໜຶ່ງ ມັນກໍຕ້ອງມີໝູ່ມີຄູ່ຢູ່ດີ ບໍ່ຢ້ານດອກເລື່ອງໝູ່ຄູ່. ຂະໜາດວ່າຂ້ອຍນີ້ບໍ່ໄດ້ຢູ່ກັບຄົນລາວເນາະ ໄປຢູ່ນຳຄົນຫວຽດ ກໍຍັງມີໝູ່ຄົນຫວຽດອີກ. ເຮົາຢູ່ໃສກໍມີໝູ່ຢູ່ຫັ້ນ ຕ່າງແຕ່ວ່າເຮົາມີຄວາມຊື່ສັດນຳເຂົາເຈົ້າເນາະ ເວົ້າດີເວົ້າມ່ວນ ເຂົາກໍຢາກຢູ່ຫັ້ນແຫຼະ. ຖ້າວ່າເຮົາບໍ່ດີ ເວົ້າບໍ່ມ່ວນ ໃຜໆກໍບໍ່ຢາກຢູ່ ລັງກຽດຄືກັນເດ້. ແລ້ວນ້ອງແຍກນີ້ມີແຜນການທີ່ຢາກໄປເຮັດວຽກຢູ່ໄທຢູ່ບໍ່? ກໍຢາກໄປຢູ່ ແຕ່ມັນຍາກ ເວລາເຮົາເຮັດໄປອີ່ຫຍັງ. ອໍ ຢາກໄປແທ້ບໍ່? ແທ້. ນ້ອງແຍກກໍຢາກໄປ ເພາະວ່າຢູ່ໄທນີ້ ສຳລັບເງິນເດືອນນີ້ອາດຈະດີກວ່າຢູ່ລາວເນາະ ເງິນຄ່າແຮງງານເນາະ ອາດຈະດີ. ຢູ່ລາວເຮົາກໍມີບາງບໍລິສັດນີ້ເດືອນໜຶ່ງ 7-8 ລ້ານເນາະ ສູງສຸດແລ້ວສ່ຳນັ້ນ 7-8 ລ້ານ. ແບບວ່າຄົນໃຊ້ແຮງງານ ແບບວ່າເສຍຫຍ້າເສຍອັນນີ້ອັນນັ້ນເນາະ ແລ້ວກະກຳມະກອນສຳລັບຜູ້ເຮັດເປັນກໍ່ສ້າງອັນນີ້ອັນນັ້ນນີ້ 10 ປາຍລ້ານຕໍ່ເດືອນເນາະ ຫຼືວ່າສາມາດຂັບລົດແບບວ່າລົດຈົກ ລົດອັນນີ້ອັນນັ້ນ ລົດສາມລໍ້ 10 ປາຍລ້ານຂຶ້ນໄປ ກຳມະກອນແບບນັ້ນ. ແຕ່ວ່າກຳມະກອນການເສຍຫຍ້າໄຮ່ຫຍ້າສວນເນາະ ເກັບອັນນີ້ເກັບອັນນັ້ນນີ້ປະມານ 8 ລ້ານນີ້ແຫຼະ 8 ລ້ານ. ຕ່ຳສຸດນີ້ແມ່ນ 2 ລ້ານ ຕ່ຳສຸດ 2 ລ້ານ 2 ລ້ານຫາ 8 ລ້ານ ສຳລັບກຳມະກອນທຳມະດາ ແບບວ່າບໍ່ໄດ້ມີຄວາມຮູ້ຄວາມສາມາດປານໃດ ມີແຕ່ເສຍຫຍ້າໄຮ່ ຫຍ້າສວນ ຫຍ້າກາເຟນີ້ອັນນັ້ນ ຫຼືວ່າເກັບໝາກອັນນີ້ອັນນັ້ນເນາະ ກໍສ່ຳນັ້ນ ປະມານນັ້ນເນາະ. ຢູ່ໄທອາດຈະໄດ້ດີກວ່າຢູ່ລາວ ຕາມເຮົາຄິດວ່ານະ. ຄັນວ່າເດືອນໜຶ່ງນີ້ໝື່ນປາຍ ຫຼືວ່າ 20,000 ບາດ ອາດຈະໂອເຄຢູ່ໄປໄທ. ຖ້າວ່າເດືອນໜຶ່ງ 10,000 ເນາະ ເດືອນໜຶ່ງ 10,000 ກະບໍ່ຄຸ້ມປານໃດ ເດືອນໜຶ່ງຕໍ່ 10,000 ເພາະວ່າ 10,000 ນີ້ມັນຕົກຢູ່ 6 ລ້ານ 6 ລ້ານປາຍນີ້ແຫຼະ ປະມານນັ້ນ. ຄັນວ່າເຮົາເຮັດພາສປອດ ເຮັດບັດ MOU ອີກ ມັນກະເສຍໄປ ແລ້ວກະມີການເດີນທາງແບບວ່າມັນໄກແດ່ເນາະ. ຄັນວ່າບໍ່ຫຼາຍກະບໍ່ຄ່ອຍຄຸ້ມປານໃດນະ ຕາມຄິດວ່າ. ຄັນວ່າເດືອນໜຶ່ງນີ້ 10,000 ປາຍຫາ 20,000 ຕໍ່ຄົນ. ໂອເຄ ໂອເຄ ໄປໄດ້ ພະຍາຍາມເຮັດພາສປອດ ບັດ MOU ແລ້ວກະບັດແຮງງານ ສາມຢ່າງຫັ້ນເຮົາມີນີ້ໜ້າຈະໄດ້ນະ ຕາມທີ່ຂ້ອຍໄດ້ພົວພັນກັບແຮງງານລາວເນາະ ແຮງງານລາວທີ່ເຮັດວຽກຢູ່ໄທນີ້ແຫຼະ ຂ້ອຍໄດ້ແຊັດຖາມເຂົາເຈົ້າເນາະ ເພາະວ່າຂ້ອຍກະມີອັນຈຸດປະສົງທີ່ວ່າຢາກໄປຄືກັນເນາະ ຢາກໄປເຮັດວຽກຢູ່ໄທເນາະ ກໍເລີຍແຊັດຖາມໝູ່ທີ່ເຂົາເຈົ້າໄດ້ໄປເຮັດວຽກຢູ່ຫັ້ນເນາະ ເພິ່ນກໍແນະນຳບອກໃຫ້ເຮັດບັດເນາະ ສາມບັດອັນນີ້ໃຫ້ເຮັດ ກໍຖືວ່າໂອເຄ ໄດ້ໄປແນ່ນອນ. ແລ້ວຢາກຖາມອີກນ້ອງແຍກ ຈຸດປະສົງທີ່ນ້ອງແຍກວ່າຢາກໄປຮັບຈ້າງຢູ່ໄທແທ້ໆນີ້ ຈຸດປະສົງນ້ອງແຍກຄິດແບບໃດ? ກະຢາກເບິ່ງປະເທດທີ່ຈະເລີນເນາະ ແລ້ວກະຢາກຫາເງິນໄດ້ຫຼາຍລ້ຽງຄອບຄົວເນາະ. ອໍ ເປັນຄຳຕອບທີ່ສັ້ນໆ ທີ່ນ້ອງແຍກຕອບຂຶ້ນມາ ແຕ່ວ່າກະເປັນຄຳຕອບທີ່ຕົງປະເດັນ ແລ້ວກະຄວາມຊັດເຈນເນາະ ກະເປັນການດີຄືກັນທີ່ນ້ອງແຍກມີຄວາມຄິດແບບນີ້ ຢາກຫາລາຍໄດ້ລ້ຽງຄອບລ້ຽງຄົວເນາະ ເພາະວ່ານ້ອງແຍກກະເປັນລູກຊາຍຫຼ້າເນາະ ລູກຊາຍຫຼ້າ ຫຼືວ່າເປັນລູກຫຼ້າຂອງພໍ່ກັບແມ່ເນາະ. ຖ້າວ່ານ້ອງແຍກບໍ່ໄປໄສລີ ກະນ້ອງແຍກນີ້ເປັນຜູ້ລ້ຽງພໍ່ລ້ຽງແມ່ເປັນຄົນສຸດທ້າຍເນາະ ເພາະວ່າຕາມປະເພນີບ້ານເຮົານີ້ແມ່ນຜູ້ໃດແຕ່ງງານແລ້ວ ຕ້ອງໄດ້ແຍກຄອບຄົວເນາະ ຄືຍົກຕົວຢ່າງບ່າວຍືງນີ້ແຫຼະ ເມື່ອແຕ່ງງານກັນໄປມີລູກມີເຕົ້າກະແຍກຄອບຄົວອອກເນາະ ອອກຈາກພໍ່ຈາກແມ່ ຍັງຂໍອີກເບິ່ງພໍ່ເບິ່ງແມ່ ແລ້ວເມື່ອຕໍ່ມາເນາະ ສົມມຸດວ່າບ່າວຍູບອີກແຕ່ງງານເນາະ ບ່າວຍູບແຕ່ງງານແລ້ວ ຂ້ອຍກະຕ້ອງໄດ້ແຍກຄອບຄົວອີກແນວນັ້ນ ຕ້ອງມີຜູ້ໃດຜູ້ໜຶ່ງທີ່ຢູ່ກັບພໍ່ແມ່ເນາະ ຈະເປັນແບບນັ້ນ. ຖ້າວ່າບ່າວຍູບຍັງບໍ່ທັນແຕ່ງງານ ຂ້ອຍກະບໍ່ສາມາດອອກຈາກພໍ່ຈາກແມ່ໄດ້ ຂ້ອຍຕ້ອງເບິ່ງ ເມື່ອບ່າວຍູບແຕ່ງງານແລ້ວນີ້ ຂ້ອຍກະມີໂອກາດເນາະ ອອກຈາກຄອບຄົວພໍ່ແມ່ ແລ້ວກະເມື່ອນ້ອງແຍກອີກເນາະ ນ້ອງແຍກອີກສ້າງຄອບສ້າງຄົວ ບ່າວຍູບກະຕ້ອງໄດ້ອອກອີກເນາະ. ຜູ້ໃດເປັນລູກຫຼານນີ້ ຜູ້ນັ້ນແຫຼະດູແລພໍ່ແມ່ຈົນແກ່ຈົນເຖົ້າ ແລ້ວກະສ່ວນຜູ້ເປັນອ້າຍເນາະ ຜູ້ແຍກຄອບຄົວອອກ ກະບໍ່ແມ່ນເຂົາຊິປະຊິຖິ້ມພໍ່ແມ່ ຕ່າງແຕ່ວ່າເຂົາແຍກຄອບຄົວເທົ່ານັ້ນ ເພາະວ່າຄົນມັນຫຼາຍ ບໍ່ແມ່ນອື່ນ ເວລາກິນອັນນີ້ກິນອັນນັ້ນກະບໍ່ພຽງພໍ ຄົນມັນຫຼາຍ ກະຕ້ອງແຍກກັນໄປ. ເມື່ອເຮົາໄດ້ຊີ້ນໄດ້ປາ ເຮົາກະຕ້ອງແບ່ງໃຫ້ພໍ່ໃຫ້ແມ່ແນວນັ້ນເນາະ ບໍ່ແມ່ນເຮົາຊິແຍກຄອບຄົວແລ້ວກະເຮົາບໍ່ເບິ່ງບໍ່ແຍງ ບໍ່ແມ່ນເດ້ ຕ້ອງໄດ້ເບິ່ງນຳກັນຫັ້ນແຫຼະ ເບິ່ງຊ່ອຍກັນ ມີຫຍັງທີ່ເຮົາກິນແຊບ ເຮົາກະແບ່ງໃຫ້ເຂົາ ໃຫ້ພໍ່ໃຫ້ແມ່ກິນ ກິນຜັກກິນແຈ່ວກະເຮົາຈະບໍ່ໄດ້ແບ່ງເນາະ ອັນໃດແບບເຮົາໄດ້ສິ່ງດີໆ ຈຶ່ງຄ່ອຍແບ່ງແນວນັ້ນ. ພໍ່ແມ່ກະມີແຕ່ຖ້າເບິ່ງ ເພາະວ່າເຂົາເຈົ້າກະເຮັດຫຍັງບໍ່ໄດ້ເນາະ ຕາມປະເພນີບ້ານເຮົາກະເປັນຈັ່ງຊັ້ນເນາະ. ຄວາມຄິດທີ່ນ້ອງແຍກເວົ້າມານີ້ກະເປັນການດີເນາະ ຖ້າວ່າມີໂອກາດກະຢາກພານ້ອງແຍກໄປຮັບຈ້າງຄືກັນເນາະ ຮັບຈ້າງຢູ່ໄທນີ້ແຫຼະ. ຂ້ອຍກະຢາກໄປ ຢາກໄປໄທ ເກີດມາຄັ້ງໜຶ່ງຄັ້ງດຽວ ກະຢາກໄປເບິ່ງປະເທດທີ່ຈະເລີນກວ່າປະເທດເຮົາເນາະ ຢາກໄປຢູ່ໄທປະມານ 6-7 ເດືອນເນາະ ໜ້າຈະມີເງິນກັບບ້ານແລ້ວບາດນີ້ ຫຼືວ່າເຮົາຢູ່ເປັນປີ ອາດຈະໄດ້ເງິນດີຢູ່. ຖ້າວ່າເຮົາຢູ່ບໍ່ດົນນີ້ກະ ປືອງງົບລ້າໆອີກ. ເຮົາເຮັດພາສປອດ ເຮັດບັດ MOU ເຮັດບັດແຮງງານ ກະເທີນແລ້ວເຮັດບັດອັນນັ້ນນີ້ ເຮົາຕ້ອງຢູ່ດົນ ຕາມທີ່ຂ້ອຍຄິດ. ແຕ່ວ່າຄັນເຮົາຢູ່ດົນກະມັນຍາກທາງຄອບທາງຄົວອີກເນາະ ເພາະວ່າຢູ່ບ້ານເຮົາມັນມີຮີດ ຖ້າວ່າເຮົາໄປຢູ່ດົນຫຼາຍເກີນໄປ ອັນຜີມັນຖາມຫາອີກແນວນັ້ນເນາະ. ຄັນເຮົາຢູ່ປະມານ 5-6 ເດືອນ ໂອເຄ ໜ້າຈະບໍ່ມີບັນຫາ. ແລ້ວຕໍ່ມາກໍກັບມາຢູ່ບ້ານປະມານ 1 ເດືອນ 2 ເດືອນ ໄປຕໍ່ອີກ ແນວນັ້ນໄດ້. ຜີມັນຈະບໍ່ຖາມ. ຖ້າວ່າເຮົາຢູ່ດົນເປັນປີນີ້ ຜີມັນຖາມຫາຕະຫຼອດ ຖາມຫາແນ່ນອນ. ມີໂອກາດນີ້ຊິພານ້ອງແຍງໄປແນ່ນອນ. ບາງທີນີ້ປີໜ້າພຸ້ນແຫຼະ ປີໜ້າ. ຖ້າວ່າໃຜທີ່ຍັງຢາກເບິ່ງຢາກຊົມຄລິບຂອງເຮົາ ກໍສາມາດຕິດຕາມບອກ ຄອຍແນະນຳບ່ອນເຮັດວຽກເຮັດງານ. ກໍມີຍາຍຜູ້ໜຶ່ງທີ່ເພິ່ນໂທມາຫາເຮົາ ເພິ່ນໂທມາວ່າໃຫ້ເຮົານີ້ຊອກຫາຄົນທີ່ແບບວ່າຕັ້ງໃຈເຮັດວຽກເຮັດງານ ຕົວເອງຢາກໄດ້ ໄປອັນນັ້ນ ເກັບໝາກທຸລຽນ ເກັບໝາກທຸລຽນ ແລ້ວກະສີດຢາ ສີດຢາຂ້າຫຍ້າໃນສວນທຸລຽນຂອງເພິ່ນ. ເພິ່ນໂທມາບອກໃນເດືອນກ່ອນໆນີ້ແຫຼະ ແຕ່ວ່າຂ້ອຍກໍຖາມຄົນໃນບ້ານເຮົານີ້ ເຂົາເຈົ້າວ່າມັນຍາກນະ ບໍ່ມີເງິນບ່ອນເຮັດອັນນັ້ນ ພາສປອດ ເຮັດບັດ MOU ບັດແຮງງານໂຕນັ້ນ ເພິ່ນວ່າມັນຍາກ. ສຳລັບຂ້ອຍນີ້ ຄັນຊິໄປແທ້ນີ້ກໍບໍ່ຍາກ ເລື່ອງຍາກນີ້ບໍ່ຍາກ. ຄັນວ່າເຮົາຢາກໄປແທ້ນີ້ ຄວາມຕັ້ງໃຈຂອງເຮົາບໍ່ຍາກແນ່ນອນ. ເຮົາວ່າແຫຼະ ເຖິງວ່າມັນຍາກສ່ຳໃດ ຖ້າວ່າເຮົາມີໃຈພ້ອມ ມັນກະບໍ່ຍາກປານໃດ. ມີແຕ່ທຸກຄົນລໍເບິ່ງປີຕໍ່ໄປເນາະ ຖ້າວ່າອັນຜີບໍ່ຂ້າໝາບໍ່ຢຽບ ມີໂອກາດເຮົາກໍຊິພານ້ອງແຍງໄປແນ່ນອນເນາະ. ແຕ່ວ່າຕອນນີ້ໃຫ້ນ້ອງແຍງເຮັດວຽກຢູ່ນຳບໍລິສັດຢູ່ປາກຊ່ອງໄປກ່ອນເນາະ ເຮັດວຽກຢູ່ຫັ້ນກ່ອນ ເຖິງວ່າມີຄວາມຝັນກໍຕາມ ເຮັດຢູ່ຫັ້ນໄປກ່ອນເນາະ. ເອົາ ທ້າຍສຸດນີ້ກໍໃຫ້ນ້ອງແຍງອີກ ມາຂອບອົກຂອບໃຈໃຫ້ພີ່ໆ FC ທີ່ຄອຍຮັບຊົມຄລິບຂອງເຮົາ. ນ້ອງແຍງກໍຂອບອົກຂອບໃຈຫຼາຍໆ ທີ່ FC ມາເບິ່ງຊ່ອງອ້າຍຫຍັບ. ແລ້ວກໍອວຍພອນໃຫ້ເຂົາອີກ ອວຍພອນໃຫ້ FC ແລ້ວກໍຂໍອວຍພອນ FC ເໝິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງອ້າຍຫຍັບ ຊ່ອງ ນ້ອງແຍງຍັງເວົ້າບໍ່ຢາກໄດ້ອັນນີ້ແຫຼະ ເວົ້າພາສາລາວພາສາກາງນີ້ ມັນກໍກະເວົ້າບໍ່ຢາກເປັນ. ເວລາເວົ້າໃສ່ໜ້າກ້ອງແບບນີ້ນີ້ ໃຫ້ຕັ້ງໃຈເວົ້າ ບໍ່ແມ່ນສິ່ງທີ່ຕະຫຼົກ. ຖ້າວ່າເຮົາຕະຫຼົກ ເຮົາຢູ່ກັບຫຼາຍຄົນນີ້ ເຮົາຕະຫຼົກໄດ້ ແຕ່ວ່າເວລາເວົ້າອອກໄປແບບນີ້ນີ້ ເຮົາມີຄວາມຈິງໃຈ ຈິງຈັງ ການເວົ້າ ບໍ່ໃຫ້ຍິ້ມ ບໍ່ໃຫ້ຫົວຫຼາຍ. ຄັນແບບວ່າເຮົານັ່ງສົນທະນານີ້ ເຮົາຍິ້ມເຮົາຫົວນີ້ໄດ້ ແຕ່ວ່າເວລາເວົ້າແບບນີ້ ເວລາອວຍພອນ ຫຼືວ່າຂອບອົກຂອບໃຈນີ້ ບໍ່ໃຫ້ຍິ້ມ. ຖ້າວ່າເຮົາຍິ້ມແຍ້ມຕະຫຼົກ ມັນຈະເຮັດໃຫ້ມັນບໍ່ມີຄວາມເຊື່ອຖື ແບບເຮົາບໍ່ຕັ້ງໃຈຫັ້ນນະ ຄົນທີ່ເບິ່ງເຮົາ. ເອົາ ເວົ້າໃໝ່ເບິ່ງ. ຂ້ອຍກໍຕ້ອງຂອບອົກຂອບໃຈ FC ເໝິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງອ້າຍຫຍັບ. ຕ້ອງຂໍຂອບອົກຂອບໃຈ FC ທຸກຄົນ. ເອົາ ອວຍໄຊໃຫ້ພອນໃຫ້ເຂົາອີກ. ແລ້ວກໍອວຍໄຊໃຫ້ພອນພີ່ໆ FC ທີ່ເຂົ້າມາເບິ່ງມາຊົມ ຈົ່ງມີສຸຂະພາບແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ສຸຂະພາບຕ້ອງແຂງແຮງ. ເບິດແລ້ວບໍ່? ເບິດ. ຜ່ານໄປນ້ອງແຍງກໍໄດ້ອວຍພອນ ແລ້ວກໍຂອບອົກຂອບໃຈເນາະ FC ທີ່ຄອຍຮັບຊົມຄລິບຂອງເຮົາເນາະ. ຖ້າວ່ານ້ອງແຍງ ໃຫຍ່ປະມານ 18 ປີ ກະໄປສ້າງອັນນັ້ນ ບັນຊີເພື່ອເປີດຕໍ່ອີກຊ່ອງຢູທູບຂອງເພິ່ນ ເຮັດຕໍ່ອີກ ພໍໄດ້ມີລາຍໄດ້ເລັກນ້ອຍ ເພາະວ່າຊ່ອງຢູທູບຂອງເພິ່ນຂ້ອຍກໍໄດ້ສ້າງໄປແລ້ວ ສຳລັບຊ່ອງຢູທູບ. ຄັນຊິເວົ້າລວມໆນີ້ ການເຮັດຢູທູບໃນໝູ່ບ້ານເຮົານີ້ ຂ້ອຍເປັນຄົນແລກເນາະ ທີ່ມາເຮັດຢູທູບໃຫ້ຄົນອື່ນໄດ້ຮູ້ຈັກນຳກັນ. ຄືຊ່ອງຂອງບ່າວຍູບ ຂ້ອຍເປັນຜູ້ສ້າງໃຫ້ບ່າວຍູບເຮັດຄລິບ, ຊ່ອງຂອງບ່າວເປືອກກໍຂ້ອຍເປັນຜູ້ສ້າງໃຫ້ບ່າວເປືອກເຮັດຄລິບ. ສ່ວນຊ່ອງບ່າວຍືງນີ້ແມ່ນບ່າວຍືງເພິ່ນສ້າງເອງເນາະ ເພາະວ່າບ່າວຍືງນີ້ເພິ່ນກະຮຽນສູງແດ່ ກະຮູ້ວິທີການສ້າງການເຮັດ ແມ່ນແຕ່ຂ້ອຍແນະນຳເນາະ ຂ້ອຍແນະນຳໃຫ້ເພິ່ນເຮັດເນາະ ເພິ່ນສ້າງເອງໄດ້. ຖ້າວ່າຄົນທີ່ຮຽນຈົບ ມ.7 ສ້າງຢູທູບນີ້ໄດ້ ເພາະວ່າການສ້າງຢູທູບກໍມີອັນເຂົາເຈົ້າໄດ້ສອນໃນຢູທູບແຫຼະ ເຂົາສອນ ເຮົາກໍເບິ່ງຕາມນັ້ນແລ້ວກໍເຮັດໄປ. ແຕ່ບຸກຄົນທີ່ແບບບໍ່ໄດ້ສຶກສາຮ່ຳຮຽນນີ້ອາດຈະຍາກເນາະ ອາດຈະຍາກເຮັດຢູທູບ ເພາະວ່າມັນກໍມີການສະໝັກອັນນີ້ອັນນັ້ນ ບໍ່ວ່າຈະເປັນການສ້າງແອັດເຊນ ການກອກບັນຊີເນາະ ມັນຍາກ. ຄືບ່າວເປືອກກໍຂ້ອຍແນະນຳເນາະ ຂ້ອຍແນະນຳໃຫ້ເພິ່ນເຮັດອັນນີ້ເຮັດອັນນັ້ນ ແລ້ວກໍຂ້ອຍສ້າງຊ່ອງ ສ້າງແອັດເຊນ ກອກບັນຊີລຽບຮ້ອຍໃຫ້ເພິ່ນ ມີແຕ່ເຮັດຄລິບລົງຢ່າງດຽວແນວນັ້ນ. ແລ້ວກໍແນະນຳການເຮັດຄລິບອີກ ການຕັດຕໍ່ຄລິບເນາະ ຫຼືວ່າການສ້າງໜ້າປົກແນວນີ້ແນວນັ້ນ ການຂຽນຊື່ຄລິບ ແນະນຳເບິດໃຫ້ເພິ່ນ ເພາະວ່າເພິ່ນກໍບໍ່ຄ່ອຍໄດ້ຮູ້ປານໃດເນາະ ເພາະວ່າເພິ່ນກໍບໍ່ໄດ້ຮຽນໜັງສື ບໍ່ມີໂຮງຮຽນສະໄໝກ່ອນຫັ້ນ ສະໄໝລຸ້ນເພິ່ນຍັງນ້ອຍ ມີແຕ່ເພິ່ນຮຽນນຳພໍ່ນຳແມ່ນີ້ແຫຼະ ສ່ຳເພິ່ນອ່ານໄດ້ສ່ຳນັ້ນນີ້ແຫຼະ ກໍເລີຍເຮົາອະທິບາຍຄ່ອນຂ້າງລະອຽດໃຫ້ເພິ່ນ. ຖ້າວ່າຄົນແບບມີຄວາມຮູ້ກໍບໍ່ຍາກ ມີແຕ່ເຮົາຊີ້ທິດເຍືອງທາງແນວນີ້ແນວນັ້ນ ເຂົາກໍຮູ້ເຮັດ ເພາະວ່າເຮົານີ້ປະສົບການກ່ອນ ໄດ້ຮັບຜົນສຳເລັດກ່ອນ ກໍສາມາດແນະນຳໃຫ້ເຂົາເຈົ້າຕໍ່ເນາະ. ເອົາ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂອບໃຈຫຼາຍໆອີກຄັ້ງ ຫຼືວ່າຂອບຄຸນມາກໆເນາະ.